ະບາຍດີຈ້າ ສະບາຍດີພີ່ນ້ອງ ສະບາຍດີທຸກຄົນນະຄະ ສະຫວັດດີທີ່ບ້ານອຳມາລາຈ້າ. ບໍ່ໄດ້ນັດໝາຍກັບໝູ່ເດ້ ມາຊື່ໆເດ້ ຄືໝູ່ຄືເຕັມຢູ່. ຕົ້ນສົນນີ້ມັນໃຫຍ່ງາມ ປ່າໝາກເຂົ້າໂພດນາງກຳລັງອອກເງາະດອກ ກຳລັງງາມ. ໝາກຖົ່ວດິນກໍກຳລັງອອກນີ້ນະ ດິນກຳລັງອອກ. ບ້ານນາງຈະເສັດແລ້ວຈ້າ ສ່ຳນີ້ກໍສ່ຳໄດ້. ຈະເອົາເປັນແບບໃດນະ ເອົາແບບໃດ ແບບທີ່ນາງເວົ້າ ນາງປ່ຽນແລ້ວບໍ່? ປ່ຽນໃໝ່ເລື້ອຍໆ ປ່ຽນແບບໃໝ່ເລື້ອຍໆ. ເປັນຄືແບບເວົ້າອີກບໍ່ເດ້. ทำอะไรกิน ทำไมมีคนเยอะจัง ປູກບັກອຶດຸ ອຳມາລາມັນປູກບັກອຶຈັບໆເນາະ ແຕ່ຖ້າປູກບັກອຶບໍ່ໄດ້ຈັບນະ ບັກອຶນະຈັບໆລົງເລີຍກວ່າ ໝາກກອງລູກໆເລາະ ຂາຍ ເອີ ທຳອະໄລກິນ? ສະບາຍດີພີ່ນ້ອງ. ທຳອະໄລກິນ? ຜັດຜັກບົ້ງໄຟແດງ. ມະເຂືອເດ້ຊະ? ມະເຂືອຜັດຄືກັນ. ຜັດ ຜັດກະແຊບກວ່າມະເຂືອເນາະ. ເຄີຍຜັດເດ້ຂ້ອຍ. ຂ້ອຍກໍບໍ່ເຄີຍຜັດ ຂ້ອຍກໍບໍ່ເຄີຍກິນຄືກັນ ບໍ່ເຄີຍຫຍັງ. ເຄີຍ ແຕ່ຊັ້ນນະ ເຄີຍແຕ່ ເຄີຍ ແຕ່ເຂົາເຈົ້າຊຸບທອດ ຊຸບທອດແລ້ວກິນກັບນ້ຳພິກນະ ເຄີຍ ເຄີຍແຕ່ສ່ຳນັ້ນ. ແມ່ນ. ເບິດເຄີຍກິນມະເຂືອນະ ເບິດເຄີຍ ເຄີຍແຕ່ສ່ຳນັ້ນ. ເອີຍ ຜັກບົ້ງນະ ເກັບໄປຂາຍ ມັນຫຼາຍໂພດ ງາມ. ປູກບໍ່ຄ່ອຍມັກ ປູກບໍ່ມັກກິນນະ ສູມັນລະເຕັມທີບຢູ່. ເອົາຫຍັງ? ເອົາໝໍ້ກະທະໃຫຍ່ໆ ນີ້ມັນຕ້ອງຜັດຄັກ. ບົວນີ້ແຜ່ໄວເນາະເຮີ້ຍເນາະ ເຕັມມັນລະແຜ່ໄວເນາະ ປາບໍ່ກັດມັນ. ແຕ່ເຮົາສັ່ງບົວສີມາ. ເອີ ບົວສີມັນກໍຊິງາມຢູ່ດອກ. ບົວສາມສີນະ. ຂອງເຈົ້ານະ ມັນກວ້າງສ່ຳໃດພໍລະ ຂອງເຈົ້ານະ? ແມັດ 30 ກະບໍ່ນີ້ ນີ້. ແມັດໜຶ່ງມັນສ່ຳໃດສະ? ແມັດ 30 ເຊັນ. ມັນແມັດໜຶ່ງວ່າຊັ້ນ. ໂຍກຂວາມ ກະໂດດໂຍກຂວາມໄດ້. ເອີ ສ່ຳນັ້ນແຫຼະ. ກ້ອງນະນ້ອຍໆເນາະ. ກະບໍ່ໄດ້ໃຫຍ່ ແມັດໜຶ່ງມັນບໍ່ໄດ້ໃຫຍ່ເດ້ເຮີ້ຍ. ໂຕລອງເອົາອັນ ສອງຜູ້ພໍດີ ແຕ່ວ່າເຫັນລົງປາລຽບຮ້ອຍ. ເອົາເຂົ້າມາສົ່ງມັນ ສະກະປ່ອຍລົງໂລດແລ້ວ. ຄັນວ່າລະວ່າເອົານ້ຳໃສ່ຊື່ ໆ ກະຊິໝັກນ້ຳໄວ້ຊື່ໆ. ບັດນີ້ເຂົາມາປ່ອຍ ເພາະວ່າເຂົາມາຂາຍປາ ມາຊື້ລົງຊ້ຳ. ຄັນວ່າລະວ່າຊິເອົານ້ຳປ່ອຍລົງເລີຍ. ຢ້ານມັນຕາຍ ຫາກບໍ່ຕາຍເສີຍເດ້ເຮີ້ຍ. ບໍ່ ບໍ່ຕາຍດອກ ນ້ຳມັນບໍ່ໄດ້ອັນນີ້. ມັນຊິເປັນຫຍັງເດ? ບັດນີ້ເຕັງລະວ່າໃຫ້ນ້ຳໂຊລາເຊວເຕັງແຮງກ່ອນ ເຕັງຈັ່ງຊິຖ່າຍ. ນີ້ປານິນນາງໃຫຍ່ ໃຫຍ່ ເອົາຕົວຂອງສະຫວັນມາ ເອົາແມ່ນບໍ່? ເອີ ເອົາ ທີ່ຈິງມັນກໍສົມຄວນໃຫຍ່ແລ້ວ ປາຫຼາຍເດືອນໄດ້ ປານິນນະ 3 ເດືອນໜຶ່ງໄດ໋. ອັນປານິນມັນນະ 5 ເດືອນໄດ້ເຂົາຈັບຂາຍນະ. ປາຫາງໃຫຍ່ ປານິນ ໂອ້ ກະດູກໃຫຍ່ກໍມີຂອງລາວ. ອັນເດ້ ພໍປີ້ງເລີຍ ພໍປີ້ງເລີຍ. ອ່ະ ໃຊ່ວ່າອີເຖົ້າມັນເລີ່ມອອກມາແລ້ວ ບໍ່ໄດ້ມານຳບໍ່? ໃຜ? ໃຜ? ເມຍເຈົ້າ. ເອົາ ລາວຊິອອກມານີ້ແຫຼະ. ອໍ ນຶກວ່າອອກມາແລ້ວ ນຶກວ່າອອກມາແລ້ວ ຍັງບໍ່? ແລງ. ອໍ ໄດ້ຈັກມື້? ວິ່ງລາວໄປມັນຄົບ 10 ວັນ ຫົກເຈັດມື້ແລ້ວບໍ່? ອາທິດປາຍ ອາທິດປາຍແລ້ວ ດົນເຕີບແລ້ວໃດ໋. ດົນເຕີບແລ້ວ. ແຕ່ວ່າເນາະ ກ່ອນຄືວ່າເຮົາໄປ ກ່ອນເຮົາປູກໝາກສາລີ ຫຼືນຳຫຼັງເຮົາປູກໝາກສາລີ? ບໍ່ນະ ມື້ວັນເສົາ ໄປມື້ວັນເກີດມັນນະ ກໍໄລ່ເອົາຕິ ມັນເກີດວັນທີ 11 ເຮົາກິນກັນນະ ໄປວັນທີ 12 ມື້ນີ້ກໍວັນທີ 20 ເອີ ເກົ້າມື້ ເກົ້າມື້ ພາກັນໄປວັນທີ 12. ມາແຕ່ເມື່ອເຫິງຄະ? ມາຈັກມື້? ຈັກມື້ວະ? ໄດ້ຂ່າວວ່າຊ່ອງຜ່ານເລີຍຕິ? ໂອ້ ໂອ້ ຈັ່ງໃດກໍ ຊ່ອງຜ່ານກໍຕ້ອງຫາເງິນເດ້ບັດນີ້ນະ. ຕິດຕາມ ບໍ່ຕ້ອງໄປດອກ ເກົາຫຼົກເກົາຫຼີ. ເອົ້າ ມັນກໍບໍ່ແນ່ເດ້ ມັນອາດຈະຊ່ອງຜ່ານເນາະ. ເຮືອນບ່າວອອຍນະງາມ ຄັນແອ້ມແລ້ວລະຊິງາມ ເຮືອນຫຼັງນັ້ນນະ. ແຕ່ວ່າທຳຊິເຢັນເນາະ ວ່າອັນບັດຂຶ້ນໄປຢູ່ເຮືອນສາວລອຍນະ ບັດເຂົາແອ້ມແລ້ວລະຂຶ້ນໄປນັ່ງຫຼິ້ນຢູ່ເກີຍ ລະຄືຊິເຢັນຄັກ. ໂອ້ຍ ມັນເປັນອັນນີ້ເນາະ ລະເບິ່ງສ່ວນເລັກທີ່ສົ່ງ ລະເບິ່ງໄປເບິ່ງມາບັດ ເອົ້າ ມັນເປັນຮ່ອງ. ໃສ່ເຫຼັກບໍ່ໄດ້ຫຼາຍປານໃດ ເຮືອນນະຫຼັງໃຫຍ່ແຮງ ບັກໃຫຍ່ເລີຍ ໜ້າໃຫຍ່ກວ່າເຮືອນບໍ່ມີອີກໃດ໋. ຮະ? ໃຫຍ່ກວ່າເຮືອນບໍ່ມີໄດ໋ ໜ້າມັນນະ. ໃຫຍ່ ແຕ່ວ່າມັນເປັນຊົງຍາວ ແຕ່ມັນເປັນຊົງຍາວໄປຂ້າງໆຊື່ໆ ແຕ່ວ່າຄັນນາງເຮັດເຮືອນຄົວອອກມານະໃຫຍ່ແຮງ ຊິເປັນເຮືອນໃຫຍ່ເລີຍແຫຼະ. 12 ຕົ້ນນີ້ ສ່ຳກັບເຮືອນເຮົານີ້. ກໍ່ອອກມາອີກ ຄັນກໍ່ອອກມາອີກເສົາໜຶ່ງນີ້ກໍໃຫຍ່ແລ້ວນະ ບໍ່ແມ່ນນ້ອຍໆເຮືອນນະ. ເກາະເທີບລົງມາພີ້ເນາະ. ຄັນເກາະໃຫຍ່ຄືເຮືອນຫຼັງນັ້ນນະ ໂອ້ໂຫ 4 ແມັດ 4 ແມັດໂລດ. ມັນກໍຕ້ອງປະມານ 4 ແມັດຢູ່ແລ້ວ ຈັ່ງຊິເຂົ້າກັບເຮືອນ ມັນຈັ່ງຊິເຂົ້າກັບຫ້ອງເຮືອນໃຫຍ່ ເຮືອນຄົວລະຕ້ອງ 4 ຢູ່ແລ້ວ ກໍຊິກາຍເປັນເຮືອນຫຼັງບັກໃຫຍ່. ນີ້ກໍໄວ້ຈອດລົດ ຈອດລົດຢູ່ຂ້າງຈ້າ ມີແບບໄວ້ແລ້ວຄ່ະ. ຈອດລົດມໍໄຊເດ້. ອໍ ລົດໃຫຍ່ກໍຢູ່ນອກ ລົດມໍໄຊກໍຈອດຢູ່ເດ້. ຜັກບົ້ງນະຕັ້ງຂຶ້ນໄວ. ກະຖ້າຜັດຜັກຕ້ອງແບບນີ້ແຫຼະ ເລີດ. ເຮັດອີ່ຫຍັງຢູ່ ເມື່ອຍ ມີແຕ່ເຈັບຫຼັງປວດແອວ. FC ບອກ ຊັ້ນວ່າເອົາກະປະອຳມາລາໄປເຊື່ອງນີ້ FC ບອກຊັ້ນ ມັນບໍ່ຊື້ໃໝ່ຈັກເທື່ອ ກະທະນະ. ນີ້ກະທະຕົວນັ້ນນະ. ໂອ້ຍ ລໍໃຫ້ເຮືອນນາງແລ້ວ ຂາດແລ້ວຂາດອີກ FC ເອົາໄປຖິ້ມໃຫ້ແດ່. ນາງວ່າ ຢາກໃຫ້ເຮືອນຊັ້ນແລ້ວນະ ນາງຊິຊື້ມາກິນ ຢູ່ແລ້ວລະ ມັນຄົນມັກຊື້ຂອງເຂົ້າເຮືອນ. ຕູ້ເຄື່ອງຕົບແຕ່ງເຮືອນນາງນີ້ຕ້ອງຫຼາຍຢູ່ແລ້ວແຫຼະ. ຈານຊາມ. ຊື້ອັນຕູ້ສະແຕນເລດມາໃສ່ໂລດເດີ ອຳມາລາ. ບໍ່ແນ່ນາງຊິບິວອິນຜູ້ບໍ່ຈັກ ເນາະ ບິວອິນທັງຄົວທັງຫຍັງ ໂອ້ ບໍ່ອຶດແຕ່ບ່ອນໄວ້. ບິວອິນຫ້ອງນອນ ຫາກບິວອິນຫາກແພງແທ້ໃດ໋ ສະເພາະຕູ້ໂຊກໍແສນສອງແສນແລ້ວ. ເຮົານະວາງແຜນໃຫ້ນາງໄວ້ກ່ອນ ແຕ່ນາງນະບໍ່ໄດ້ກິນຫຍັງເລີຍ. ບໍ່ໄດ້ກິນຈັກເທື່ອດອກພີ່ນ້ອງ. ນາງກະໂຕນ ໃຜຊິຂຶ້ນກ່ອນກັນ. ປະຕິຊູນະ ເບິ່ງເພື່ອບໆແລ້ວພຸ້ນ ເຮົາກະເຮັດຫວ່າງໜຶ່ງນີ້ ວ່າ 2 ປີ 3 ປີ ເຮົານັ້ນຊິເຂົ້າປີທີ 3 ອັນນີ້ນາງປີດຽວໜຶ່ງຫັ້ນນະ ຊິໄປສູ້ນາງໄດ້ ປີນີ້ຊະ ກະໄດ້ 3 ເດືອນໜຶ່ງ. ຂອງນາງ 3 ເດືອນ ຂອງເຮົາ 3 ປີ ເອົ້າ ຕ່າງກັນບໍ່? ຊິຂຶ້ນເດືອນ 12 ໄດ້ເລີຍນະ ສ່ຳນີ້ກໍສ່ຳແລ້ວ ແລ້ວໃສ່ປົກກະຕິແລ້ວກໍຂຶ້ນຢູ່ໄດ້ເລີຍ. ເອົາເດືອນ 1 ຊະ ຜູກແຂນໃສ່ປີໃໝ່ເນາະ. ເດືອນ 1 ປີໃໝ່ ປີໃໝ່ມັນກໍຖືກຊ່ວງເດືອນ 2 ພໍດີ ຂຶ້ນເຮືອນເຂົາຂຶ້ນເດືອນຄູ່ ຈະຢູ່ຄູ່ນີ້ ຂຶ້ນບໍ່ໄດ້ຊ່ວງເຂົ້າພັນສາຊື່ເນາະ. ໂອເຄ ກໍຄືຜົວເມຍຊ່ອຍກັນນີ້ແຫຼະເນາະ ເບິ່ງຈັ່ງໜຶ່ງກໍໄດ້ ເອົາວ່າວົງລາວຈັກຄວາມ ລາວຈັກເຮັດຈັກຄວາມ ຄືບໍ່ເປັນຄູ່ແທ້ແນ່ເນາະ ຄືໃດ ກູນີ້ຊິມີລູກມີຜົວບໍ່ໄດ້ດອກ FC ເຂົາກໍຈ້ອງຢູ່ ຈ້ອງພາບໄປແດ່ ໝູ່ກະຊອມຫຍອກ ບັດ FC ກະຊອມເວົ້າ ສັກກະຢາກຈິ້ນຢາກຫຍັງ ມັນກະຄືເດ້ ສຸມັນກະຮູ້ສຶກມີຄວາມສຸກ ແຕ່ບໍ່ຮູ້ ອ້ອມແອ້ມຢູ່ເດ້ ສຸເບິ່ງນີ້ ໃຜຢາກຄາບໄປກະຄາບໂລດ. ດຽວ ມັນກະຮູ້ສຶກອົບອຸ່ນດີເດ້ລະ ຄົນເຮົາເນາະ ຮັກແພງກັນ ມາຫາກັນ ເຮັດຫຍັງກະຊ່ອຍກັນ ຊ່ອຍຄິດ ຊ່ອຍທຳ ຊ່ອຍປາກ ຊ່ອຍເວົ້າ ຊ່ອຍຜູ້ບໍ່ເຫງົາ. ຢ່າງໜ້ອຍກະເປັນຫຍັງກະບໍ່ໄດ້ ກະເປັນໝູ່ເປັນຄູ່ກັນ ປຶກສາກັນໄດ້ ຍາມເຫງົາກະປຶກສາກັນ ໃຫ້ກຳລັງໃຈກັນເນາະ. ມັນກະດີ ຄົນເຮົານະ ມັນຕ້ອງຕ່າງຄົນກໍຕ່າງເຂົ້າໃຈກັນ ໃຈເຂົາຈະມາໃສ່ໃຈເຮົາເນາະ ບໍ່ ແມ່ນວ່າຊິເອົາປຽບກັນຢ່າງດຽວ. ຂາຍເປັນດີໆ ຄົນຫາຕົ້ມອັນນີ້ ຄົນຍັງທັງຫຼໍ່ ທັງເຮັດກິນເປັນ ທັງແຊບພ້ອມ. ຜູ້ຢູ່ຂ້າງກໍໄດ້ ມັນກໍແນວມັນ ແຕ່ວ່າໃຜຊິໄປຍ້ອງ ກໍຍ້ອງຕົວເອງໂລດແຫຼະ. ໄຟບໍ່ແຮງມັນຊິເປັນ ຜ່ານຕາຄົນເຖີ ມັນຝົນ ມັນຄືຊິຕົກແລ້ວ ບໍ່ຕົກແລ້ວເນາະ ພີ່ນ້ອງ. ຊິຝາກບັນຍາກາດໄວ້ສ່ຳນີ້ແຫຼະຈ້າ. ມື້ວານ ມື້ນີ້ກໍຍັງຄືຝົນ ມັນ ດຽວກໍມາ ມື້ວານຝົນຕົກຢູ່ບໍ່ທາງພີ້ນະ?